ປະຫວັດພະເຈົ້າສິງຄຳ. ຕາມຕຳນານພາສາບາລີໃບລານສະບັບເດີມໄດ້ກ່າວເອົາໄວ້ວ່າ ພະເຈົ້າສິງຄຳອົງນີ້ໄດ້ຫຼໍ່ຂຶ້ນໃນລັງກາທະວີບ ໃນປີພຸດທະສັກກະລາດໄດ້ 100 ຄືພາຍຫຼັງທີ່ພະພຸດທະເຈົ້າໄດ້ປະລິນິບພານໄປແລ້ວ 100 ປີ. ໂດຍແມ່ນພະຍາອຸບໂພຂັດຕິຍະ ເປັນເຈົ້າສັດທາສົມທົບກັບພະພິກຂຸສົງທັງມວນ. ພາຍຫຼັງທີ່ໄດ້ຫຼອມແລ້ວ ປາກົດວ່າໂປ້ມືເບື້ອງຂວາຂອງພະອົງທອງບໍ່ເຊື່ອມເຂົ້າກັນ ຂາດພຽງເຄິ່ງຝ່າມື. ດັ່ງນັ້ນ ພະອະລິຍະສາວົກຈຶ່ງໄດ້ປຶກສາຫາລືກັນ ແລ້ວໄປໄຫວ້ພະອໍລະຫັນວ່າ ໃຫ້ຈອດໂປ້ມືເບື້ອງຂວາຂອງພະອົງນັ້ນເສຍ. ພະອໍລະຫັນຜູ້ອາວຸໂສກວ່າໝູ່ໄດ້ຕອບວ່າ ບໍ່ຕ້ອງຈອດ, ຖ້າຮອດປີ 2002 ຫາກຈະມີພະຍາຕົນໜຶ່ງມາເປັນຜູ້ຈອດເອງ. ມາຮອດພຸດທະສັກກະລາດ 103 ພະພຸດທະຮູບອົງນີ້ໄດ້ສະແດງອະພິນິຫານ ຄື ສະເດັດໄປເຖິງເມືອງອິນທະປັດຖາ ນະຄອນພະນົມເປັນ ປະເທດກຳປູເຈຍ. ຮອດປີພຸດທະສັກກະລາດ 104 ຈຶ່ງສະເດັດກັບຄືນສູ່ລັງກາທະວີບຄືເກົ່າ. ພະເຈົ້າສິງຄຳປາກົດຕົວຢູ່ເມືອງຫຼ້າໃນສະຕະວັດທີ 14 ຄືໃນລະຫວ່າງປີພຸດທະສັກກະລາດ 1896 ຄ.ສ. 1355. ຕາມຕຳນານໄດ້ກ່າວໄວ້ວ່າ ພາຍຫຼັງທີ່ພະເຈົ້າຟ້າງຸ່ມໄດ້ທ້ອນໂຮມແຜ່ນດິນລາວເຂົ້າເປັນອັນໜຶ່ງອັນດຽວກັນແລ້ວ, ພະອົງຍັງໄດ້ສືບຕໍ່ຂະຫຍາຍອຳນາດ ໂດຍໄດ້ຍົກທັບຂຶ້ນເມືອຜາບບັນດາຫົວເມືອງຕ່າງໆ ທາງທິດຕາເວັນອອກສຽງເໜືອ ທີ່ຄິດທໍລະຍົດບໍ່ຍອມຂຶ້ນກັບລາຊະອານາຈັກລ້ານຊ້າງ ເພື່ອເປັນການເຜີຍແຜ່ ແລະ ຂະຫຍາຍສາສະໜາພຸດໃຫ້ກວ້າງຂວາງ. ພະອົງໄດ້ນຳເອົາພະພຸດທະຮູບອົງສັກສິດທັງໝົດຫ້າອົງຂຶ້ນເມືອພ້ອມ ເພື່ອນຳໄປປະດິດສະຖານຢູ່ຈຸດສຳຄັນແຕ່ລະເຂດໃນສາຍນ້ຳອູ ມີດັ່ງນີ້. ອົງທີໜຶ່ງ ຄືພະຄ້ອງ ໄດ້ປະດິດສະຖານໄວ້ທີ່ເມືອງງອຍ ແຂວງຫຼວງພະບາງ. ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສັງຄັງ ນະມາມິ. ອົງທີສອງ ພະຫີນ ຈຸດປະສົງແມ່ນຈະເອົາເມືອໄວ້ຢູ່ຊາຍແດນຫວຽດນາມ, ແຕ່ເຮືອໄດ້ເກີດອຸບັດຕິເຫດຈົມລົງຢູ່ວັງຄວາຍດອນ ນ້ຳນົວ ເໜືອສົບນ້າວ ແຂວງຜົ້ງສາລີ. ປັດຈຸບັນພະຫີນກໍຍັງຈົມຢູ່ວັງດັ່ງກ່າວນີ້. ອົງທີສາມ ພະນັກ ຕາມແຜນການຈະເອົາເມືອໄວ້ຢູ່ຍອດອູ ແຂວງຜົ້ງສາລີ, ແຕ່ເມືອບໍ່ຮອດ. ປັດຈຸບັນໄດ້ປະດິດສະຖານຢູ່ວັດສີດາພຸດທະລາວັນ ບ້ານສົບວັນ ນ້ຳອູ. ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ສັກເຂ ກາເມ ຈະ ຮູເປ ສິລິ ສິຂາ ຣັດຕະເຕ ຈັນທາລິເກ ວິມາເນ ວິເສ ລະເຕ. ອົງທີສີ່ແມ່ນພະສຳລິດ ຊຶ່ງແມ່ນແມ່ທັບຝ່າຍຂວາໄດ້ຮັບຜິດຊອບນຳຂຶ້ນມາສະຖິດໄວ້ທີ່ເມືອງຂວາ ແຂວງຜົ້ງສາລີ ຈຶ່ງເອີ້ນວ່າເມືອງຂວາມາຈົນເຖິງປັດຈຸບັນ. ອະຫັງ ວັນທາມິ ສັບພະທາ ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ອຸສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ຍາຍະປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສາມີຈິປະຕິປັນໂນ ພະຄະວະ ອົງທີຫ້າ ພະເຈົ້າສິງຄຳ ຊຶ່ງແມ່ນແມ່ທັບຝ່າຍຊ້າຍ ເປັນຜູ້ຮັບຜິດຊອບນຳເອົາເຂົ້າມາໃນນ້ຳພາກ, ຈຶ່ງເອີ້ນຊື່ວ່ານ້ຳພາກ, ເພາະໄດ້ແຍກທາງພາກຈາກພະເຈົ້າສຳລິດທີ່ເມືອງຂວາ. ພະອົງນີ້ຕາມແຜນຂອງພະເຈົ້າຟ້າງຸ່ມແລ້ວ ແມ່ນຈະເອົາເມືອສະຖິດໄວ້ທີ່ເມືອງຊຽງຮຸ່ງສິບສອງພັນນາເລີ, ແຕ່ບໍ່ໄດ້ເປັນໄປຕາມແຜນ. ພາຍຫຼັງເຮືອຂຶ້ນເຂົ້າມາໃນນ້ຳພາກ, ໄດ້ມີຂ້າເສິກສັດຕູໄດ້ໄລ່ຕິດຕາມສູ້ລົບກັນມາຈົນເຖິງວັງຫ້ອມ. ເຮືອຂອງພະເຈົ້າສິງຄຳໄດ້ຈົມຢູ່ໃນວັງຫ້ອມນີ້, ຈຶ່ງເອີ້ນວ່າວັງຫ້ອມຈົນເຖິງປັດຈຸບັນ. ຕໍ່ມາຍັງມີຊາວບ້ານຫາດນາງຄົນໜຶ່ງຊື່ວ່າແສນສວກ ໄດ້ເມືອຕຶກແຫຫາປາຕາມສາຍນ້ຳພາກ. ພໍມາຮອດວັງຫ້ອມ, ແສນສວກໄດ້ຂວ້າງແຫລົງໄປໃນວັງ, ບັງເອີນແຫໄດ້ໄປເກາະເອົາເກດຂອງພະເຈົ້າສິງຄຳ. ແສນສວກດຶງແນວໃດກໍບໍ່ໄດ້, ຈຶ່ງຕັດສິນໃຈດຳລົງໄປເບິ່ງ, ຈຶ່ງເຫັນແຫເກາະເກດພະສິງຄຳຢູ່. ແສນສວກກໍຕົກຕະລຶງ ເມື່ອພົບເຫັນພະພຸດທະຮູບທີ່ເປັ່ງລັດສະໝີຢ່າງສວຍງາມ ສະຖິດຢູ່ເທິງແທ່ນຫີນກ້ອນໜຶ່ງ, ຊຶ່ງມີລັກສະນະເປັນແທ່ນ ເໝືອນມີສິ່ງຕົກແຕ່ງໄວ້, ເປັນໜ້າອັດສະຈັນຢ່າງຍິ່ງ. ແສນສວກໄດ້ນຳເອົາສິ່ງທີ່ພົບເຫັນໄປເວົ້າສູ່ຊາວບ້ານຫາດນາງຟັງ. ເມື່ອເປັນແນວນັ້ນ, ຊາວບ້ານຈຶ່ງໄດ້ເຕົ້າໂຮມກັນໝົດບ້ານ ເພື່ອມາພິປອງເອົາພະພຸດທະຮູບອົງນີ້, ແຕ່ບໍ່ໄດ້. ຈຶ່ງຕີຄ້ອງຮ້ອງປ່າວໄປທົ່ວທຸກໝູ່ບ້ານຕາມລ່ອງນ້ຳພາກ, ລ່ອງນ້ຳອູ, ໃນເຂດເມືອງຂວາ ແລະ ເມືອງຫຼ້າ ໃຫ້ພ້ອມພຽງກັນມາພິຈາລະນາພິປອງພະພຸດທະຮູບອົງນີ້, ແຕ່ກໍບໍ່ປະສົບຜົນສຳເລັດ. ຍັງມີແຕ່ປະຊາຊົນເຜົ່າກຶມມຸບ້ານໜຶ່ງຢູ່ພູລິງກອຍ, ຊຶ່ງເປັນເຜົ່າລາວເທິງ, ມີເຈັດຄອບຄົວ, ຊຶ່ງເອີ້ນວ່າບ້ານລັນ. ທາງເມືອງຫຼ້າຈຶ່ງໄດ້ສັ່ງໃຫ້ຊາວບ້ານດັ່ງກ່າວມາຊ່ວຍກັນພິປອງເອົາພະພຸດທະຮູບດັ່ງກ່າວນີ້. ຊົນເຜົ່າກຶມມຸເຈັດຄອບຄົວຈຶ່ງໄດ້ຕົກລົງກັນເອົາຫຍ້າຄາຂຽວ, ເຟືອງເຂົ້າກ່ຳ ແລະ ສາຍຝ້າຍດຳຝ້າຍແດງຂອງແມ່ໝ້າຍ ສາມຢ່າງນີ້ມາຟັ່ນເຂົ້າກັນຈົນໄດ້ 100 ວາ, ແລ້ວຈຶ່ງພ້ອມກັນລົງມາເມືອງຂວາຕາມນັດໝາຍ. ພໍໄປເຖິງວັງຫ້ອມແລ້ວ, ເຂົາເຈົ້າກໍພ້ອມກັນຍໍມືນົບໄຫວ້ ແລ້ວອະທິຖານວ່າ: ສາທຸເນີ, ຂໍໃຫ້ເທວະບຸດເທວະດາຟ້າແຖນ, ນາຄາພະຍານາກ, ຈົ່ງມາຊ່ວຍຊູຝູງຂ້າທັງຫຼາຍໃຫ້ດຶງເອົາພະພຸດທະຮູບອົງນີ້ໃຫ້ຂຶ້ນມາໄດ້ແກ່ຂ້າເທີ້ນ. ແລ້ວກໍພາກັນເວົ້າເປັນພາສາລາວເທິງເຜົ່າກຶມມຸວ່າ: ເຣີນາງເຣີ, ເຣີຈອມຈິມເມີສັນເຮືອງ, ຈອມຈິມເຟືອງເງາະຮຽງ. ແປວ່າ: ລຸກເຢີ, ລຸກຍອມເຊືອກຫຍ້າຄາ, ລຸກຍອມເຟືອງເຂົ້າກ່ຳ. ເວົ້າແລ້ວຈຶ່ງໃຫ້ຄົນດຳລົງໄປໃນນ້ຳ ເອົາເຊືອກມັດໃສ່ຕົວພະພຸດທະຮູບ, ແລ້ວກໍພ້ອມກັນດຶງຂຶ້ນມາໄດ້ຢ່າງງ່າຍດາຍ, ອັນສ້າງຄວາມງຶດງໍ້ອັດສະຈັນໃຫ້ແກ່ຄົນທັງຫຼາຍເປັນຍິ່ງນັກ. ພາຍຫຼັງທີ່ໄດ້ພະເຈົ້າສິງຄຳອົງນີ້ຂຶ້ນມາແລ້ວ, ໃຜໆກໍຢາກໄດ້, ຢາກເອົາມາໄວ້ເປັນທີ່ເຄົາລົບບູຊາ. ຈຶ່ງເກີດມີຄວາມຂັດແຍ່ງກັນລະຫວ່າງເມືອງຂວາ ແລະ ເມືອງຫຼ້າ. ເມື່ອເປັນແນວນັ້ນ, ຈຶ່ງໄດ້ຕົກລົງກັນສ່ຽງເອົາດ້ວຍບຸນ, ດ້ວຍວິທີອາລາທະນາເອົາພະພຸດທະຮູບອົງນີ້ເຂົ້າໃສ່ເຮືອ, ແລ້ວອະທິຖານວ່າ: ຖ້າພະພຸດທະຮູບອົງນີ້ຫາກໄຫຼລົງໄປທາງໃຕ້, ໃຫ້ເປັນຂອງຝ່າຍໃຕ້, ຄືທາງຫາດນາງ ເມືອງຂວາ. ຖ້າຫາກໄຫຼຂຶ້ນເມືອທາງເໜືອ, ໃຫ້ເປັນຝ່າຍເໜືອ, ຄືຝ່າຍເມືອງຫຼ້າ. ພໍອະທິຖານແລ້ວກໍປ່ອຍເຮືອເຂົ້າສູ່ກາງວັງນ້ຳ. ເຮືອດັ່ງກ່າວໄດ້ທວນກະແສນ້ຳຂຶ້ນເມືອທາງເໜືອຢ່າງໜ້າອັດສະຈັນ. ດັ່ງນັ້ນ, ພະພຸດທະຮູບດັ່ງກ່າວຈຶ່ງຕົກເປັນຂອງຝ່າຍເໜືອ, ຄືຝ່າຍເມືອງຫຼ້າ. ເມື່ອເປັນດັ່ງນັ້ນແລ້ວ, ຊາວເມືອງຫຼ້າພ້ອມດ້ວຍຊົນເຜົ່າກຶມມຸ ພູລິງກອຍ ກໍໄດ້ພາກັນເປັນຜູ້ແຫ່ນແຫ່ຫາມເອົາພະພຸດທະຮູບອົງນີ້ ຈົນມາຮອດເມືອງຫຼ້າ ແລະ ໄດ້ນຳໄປສະຖິດໄວ້ຢູ່ເທິງພູເຂົາຄວາຍ. ພູເຂົາຄວາຍນີ້ໄດ້ຕັ້ງຢູ່ລະຫວ່າງກາງນ້ຳຫຼ້າ ແລະ ນ້ຳພາກໄຫຼປ່ອງໃສ່ກັນ, ເຊິ່ງເປັນບໍລິເວນວັດພະເຈົ້າສິງຄຳໄຊຍະລາມໃນປັດຈຸບັນ. ເມືອງຫຼາ ຫຼື ເມືອງຫຼ້າ ມີປະຫວັດຄວາມເປັນມາຍາວນານພໍສົມຄວນ. ບໍ່ມີໃຜສາມາດໃຫ້ຂໍ້ມູນໄດ້ວ່າຊາວເມືອງຫຼ້າມາດຳລົງຊີວິດຢູ່ແຫ່ງນີ້ແຕ່ເວລາໃດ. ໃນພື້ນເມືອງໄຊໄດ້ກ່າວໄວ້ວ່າ ມີພະຍາມາຈາກເມືອງໄລ່ ເມືອງສໍ ເຂົ້າມາປົກຄອງເມືອງໄຊ, ໄດ້ແບ່ງລູກຊາຍກົກໃຫ້ໄປປົກຄອງເມືອງອ້າຍ ເຊິ່ງແມ່ນເມືອງອ້າຍ ບ້ານຂວາງ ເຂດເມືອງນາໝໍ້ໃນປັດຈຸບັນ. ນ້ອງຫຼ້າໃຫ້ເມືອປົກຄອງເມືອງຫຼ້າ ເຊິ່ງແມ່ນເມືອງຫຼ້າໃນປັດຈຸບັນ. ເມືອງຫຼ້າເປັນເມືອງນ້ອຍ ຕັ້ງຢູ່ລະຫວ່າງກາງພູແຄມແມ່ນ້ຳພາກ, ຫ່າງຈາກເທດສະບານແຂວງອຸດົມໄຊປະມານ 28 ກິໂລແມັດ. ແຕ່ກ່ອນເປັນເມືອງທີ່ຂຶ້ນກັບແຂວງຫຼວງພະບາງ, ເປັນຊົນເຜົ່າລາວ, ນັບຖືສາສະໜາພຸດ. ຕໍ່ມາໃນປີ 1961 ເມືອງໄຊໄດ້ແຍກຈາກແຂວງຫຼວງພະບາງ ສ້າງເປັນແຂວງອຸດົມໄຊ. ເມືອງຫຼ້າເລີຍຂຶ້ນກັບແຂວງອຸດົມໄຊມາຈົນເຖິງປັດຈຸບັນ. ຕາມຕຳນານໄດ້ກ່າວໄວ້ວ່າ ພໍເຖິງປີພັນຖ້ວນສອງ ກໍມີພະຍາຕົນໜຶ່ງຊື່ວ່າມະຫາພົມ ໄດ້ມາຈອດໂປ້ມືເບື້ອງຂວາຂອງພະອົງໃຫ້ເຊື່ອມເຂົ້າກັນໂດຍສົມບູນ. ພະສິງຄຳເປັນພະພຸດທະຮູບປາງມານວິໄສ ຫຼໍ່ດ້ວຍທອງສຳລິດ, ທອງລາວ ແລະ ທອງແຂ. ໜ້າເອິກກວ້າງ 54 ຊັງຕີແມັດ, ໜ້າຕັກກວ້າງ 76 ຊັງຕີແມັດ. ລວງສູງແຕ່ເກດລົງຮອດຕີນແທ່ນ 114 ຊັງຕີແມັດ. ນ້ຳໜັກປະມານ 200 ກິໂລ. ພະອົງນີ້ເປັນພະພຸດທະຮູບຊົງເຄື່ອງປະດັບດ້ວຍສ້ອຍສັງວານ, ຝັງມົກເພັດນິນຈິນດາຢ່າງສວຍສົດງົດງາມ. ພະໂອດເບີກບານຍິ້ມແຍ້ມແຈ່ມໃສ, ພະພັກສະຫງ່າງາມ, ພະຈັກຂຸມີແວວແຫ່ງຄວາມເມດຕາກະລຸນາອຸເປກຂາຢ່າງເຫັນໄດ້ຊັດ. ສິລະປະໃນການປັ້ນແຕ່ງຫຼໍ່ຫຼອມແມ່ນສວຍສົດງົດງາມ. ຜູ້ໃດພົບເຫັນແມ່ນເກີດສັດທາເຫຼື້ອມໃສ, ຢາກກາບໄຫວ້ບູຊາ. ພະອົງໄດ້ສະຖິດຢູ່ເມືອງສີອະຍຸດທະຍາ, ເມືອງກຳແພງເພັດ ແລະ ເມືອງຊຽງລາຍ, ລວມໄດ້ 14 ຊົ່ວພະຍາ ແລະ ສະຖິດຢູ່ປະເທດລາວອານາຈັກລ້ານຊ້າງ ລວມໄດ້ 22 ຊົ່ວພະຍາ. ທາງໝໍໂຫນໄດ້ມາທຳນາຍທາຍທັກ ແລະ ໄດ້ຖວາຍພະນາມໃຫ້ແກ່ພະອົງມີສາມຊື່ດັ່ງນີ້ ເອີ້ນວ່າ ພະສີຫິງຄະພຸດໂທ ຫຼື ສຸຈິຈະແຊກຄຳ ຫຼື ຈະເອີ້ນວ່າ ພະເຈົ້າສິງຄຳກໍໄດ້. ໃນປາງສົງຄາມ, ວັດແຫ່ງນີ້ໄດ້ຖືກປ່ອຍປະລະເລີຍໃຫ້ເປັນວັດເຮື້ອວັດຮ້າງ ເສົ້າໝອງເປັນເວລານານຫຼາຍປີ. ແຕ່ດ້ວຍຄວາມຮັກ ແລະ ຫວງແຫນມູນມໍລະດົກຂອງຊາດ ອັນເປັນມິ່ງບ້ານຂວັນເມືອງ, ດັ່ງນັ້ນ ຊາວເມືອງຫຼ້າຈຶ່ງໄດ້ນຳເອົາພະເຈົ້າສິງຄຳອົງນີ້ໄປຊຸກເຊື່ອງໄວ້ໃນຖ້ຳ. ບາງຄັ້ງກໍຂຸດຂຸມຝັງເອົາໄວ້. ເມື່ອເອົາກັບຄືນມາແລ້ວເຫັນວ່າບໍ່ມີສີສັນອັນຈົບງາມ. ດ້ວຍຄວາມຮູ້ເທົ່າບໍ່ເຖິງການ, ຊາວບ້ານຈຶ່ງໄດ້ຕົກລົງກັນພ້ອມກັນຂັດສີເອົາສີເກົ່າອອກ, ແລ້ວກໍພ້ອມກັນທາສີໃໝ່ແທນ. ເມື່ອເປັນແນວນັ້ນຈຶ່ງເຮັດໃຫ້ຫຼາຍຄົນສົງໄສວ່າ ພະເຈົ້າສິງຄຳອົງນີ້ແມ່ນພະອົງໃໝ່. ຄວາມຈິງແລ້ວ ພະພຸດທະຮູບອົງນີ້ແມ່ນພະອົງເກົ່າແຕ່ດັ້ງເດີມ. ຊົງເປັນພະພຸດທະຮູບອົງສັກສິດ, ເປັນຊັບສົມບັດອັນລ້ຳຄ່າຂອງປວງຊົນລາວມາຕັ້ງແຕ່ດຶກດຳບັນ, ອັນຫາສິ່ງໃດປຽບປານບໍ່ມີໄດ້. ຈຶ່ງສົມຄວນແລ້ວທີ່ພວກເຮົາຄວນຮັກສາ ແລະ ຫວງແຫນໄວ້ຊົ່ວກາລະນານ. ລວມອາຍຸຂອງພະອົງໄດ້ 2458 ພັນສາພໍດີ. ຂໍຂອບໃຈທຸກທ່ານທີ່ໃຫ້ກຽດຕິດຕາມຮັບຊົມ. ໂຊກດີມີຄວາມສຸກ. ສະບາຍດີພີ່ນ້ອງຊາວລາວ.